ຄູສອນຈາກພາກກາງພາກໃຕ້ ຮັບການຍົກລະດັບການນຳໃຊ້ສື່ດິຈິຕອລຂອງແຂວງເປົ້າໝາຍໂຄງການ EESDP. ໃນລະຫວ່າງວັນທີ 17 ຫາ 21 ມີນາ 2025, ສູນພັດທະນາສື່ການຮຽນການສອນສະຖາບັນຄົ້ນຄວ້າວິທະຍາສາດການສຶກສາ ພາຍໃຕ້ໂຄງການພັດທະນາຂະແໜງການສຶກສາເພື່ອການຈ້າງງານ ຫຼື EESDP ໄດ້ສືບຕໍ່ຈັດກອງປະຊຸມຝຶກອົບຮົມການນຳໃຊ້ສື່ດິຈິຕອລແຂວງເປົ້າໝາຍຂອງໂຄງການດັ່ງກ່າວຊຸດທີ 2. ຫຼັງຈາກຊຸດທີ 1 ບັນດາຄູຈາກແຂວງພາກເໜືອໄດ້ຮັບການຍົກລະດັບສຳເລັດໄປແລ້ວ. ເມື່ອລະຫວ່າງວັນທີ 10 ຫາ 14 ມີນາ 2025 ຜ່ານມາ ທີ່ຫ້ອງປະຊຸມເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ, ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ມີຄະນະກົມສາມັນສຶກສາ, ຄູຝຶກ ແລະ ວິຊາການຈາກພະແນກສຶກສາທິການ ແລະ ກິລາແຂວງວຽງຈັນ, ບໍລິຄຳໄຊ, ສາລະວັນ ແລະ ແຂວງເຊກອງ, ຄູສອນໂຮງຮຽນມັດທະຍົມທັງສີ່ແຂວງດັ່ງກ່າວ, ພ້ອມດ້ວຍວິຊາການທີ່ເຂົ້າຮ່ວມທັງໝົດ 106 ທ່ານ. ໂອກາດນີ້ ທ່ານ ອຸທິດ ທິບມະນີ ກ່າວວ່າ ກອງປະຊຸມຝຶກອົບຮົມຄັ້ງນີ້ຈະເປັນປະໂຫຍດຢ່າງຫຼວງຫຼາຍແກ່ບັນດາຄູສອນ ໃນການພັດທະນາຄວາມຮູ້ຄວາມສາມາດ, ການນຳໃຊ້ສື່ດິຈິຕອລເຂົ້າໃນການຮຽນການສອນ. ໃນຍຸກປັດຈຸບັນ, ສື່ດິຈິຕອລໄດ້ກາຍເປັນເຄື່ອງມືທີ່ມີບົດບາດສຳຄັນໃນທຸກຂົງເຂດ, ໂດຍສະເພາະຢ່າງຍິ່ງໃນຂົງເຂດການສຶກສາ. ການນຳໃຊ້ສື່ດິຈິຕອລເຂົ້າໃນການຮຽນການສອນ ຈະຊ່ວຍໃຫ້ມີຄວາມຫຼາກຫຼາຍ, ໜ້າສົນໃຈ ແລະ ມີປະສິດທິຜົນຫຼາຍຂຶ້ນ. ນອກຈາກນີ້ຍັງຊ່ວຍໃຫ້ນັກຮຽນສາມາດເຂົ້າເຖິງຂໍ້ມູນຂ່າວສານໄດ້ຢ່າງກວ້າງຂວາງ ແລະ ວ່ອງໄວ. ສຳລັບການຝຶກອົບຮົມການນຳໃຊ້ສື່ດິຈິຕອລ, ຜູ້ເຂົ້າຮ່ວມໄດ້ປະເມີນຄວາມຮູ້ຄວາມສາມາດຂອງຕົນເອງໃນການນຳໃຊ້ສື່ດິຈິຕອລກ່ອນການຝຶກອົບຮົມ, ໄດ້ຮັບຟັງ, ໄດ້ຮຽນຮູ້ໂດຍການນຳໃຊ້ໂທລະສັບມືຖື ຫຼື ຄອມພິວເຕີ, ເຂົ້າເວັບໄຊ ແລະ ລົງມືປະຕິບັດຕົວຈິງໄປພ້ອມກັບການນຳສະເໜີແຫຼ່ງການຮຽນຮູ້ຂອງໂຄງການ EESDP, ໄດ້ຮຽນຮູ້ວິທີການນຳໃຊ້ສື່ດິຈິຕອລເຂົ້າເຖິງແຫຼ່ງການຮຽນຮູ້ຄັງປັນຍາລາວ, ການນຳໃຊ້ Google Translate, ການນຳໃຊ້ກ້ອງຖ່າຍຮູບ, ການແປສຽງ ແລະ ການແປເອກະສານ, ແນະນຳວິທີການນຳໃຊ້ ICT ເພື່ອສ້າງດິຈິຕອລ ເຊັ່ນ ການແປຂໍ້ມູນຈາກເວັບໄຊທີ່ເປັນພາສາຕ່າງປະເທດມາເປັນພາສາລາວ, ແນະນຳວິທີແປຄຳບັນຍາຍໃນຄລິບ ຫຼື ວິດີໂອສຳລັບການຮຽນການສອນໃຫ້ເປັນພາສາທີ່ສາມາດເຂົ້າໃຈໄດ້ ແລະ ການນຳໃຊ້ສຽງພິມເອກະສານໂດຍນຳໃຊ້ Google Doc, ການສ້າງສື່ການສອນໂດຍນຳໃຊ້ Microsoft PowerPoint, ນຳໃຊ້ AI ຊ່ວຍສ້າງບົດນຳສະເໜີ, ນຳໃຊ້ Google Meet ໃນການສອນອອນລາຍ, ນຳໃຊ້ຄອສ ChatGPT, Gemini ເພື່ອຊອກຫາຂໍ້ມູນ, ວິເຄາະຂໍ້ມູນ, ແຕ່ງບົດສອນ ແລະ ອອກແບບກິດຈະກຳການຮຽນການສອນ, ນຳໃຊ້ Canva ສ້າງສື່ການຮຽນການສອນ ແລະ ຝຶກຄວາມຮູ້ພື້ນຖານໃນການປ້ອງກັນຜົນກະທົບຈາກການນຳໃຊ້ອິນເຕີເນັດນຳອີກ. ນອກຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບໃບຢັ້ງຢືນອີກດ້ວຍ.